ຂ້າພະເຈົ້າສະເໜີໃຫ້ກອງປະຊຸມພິຈາລະນາຮັບຮອງເອົາບົດບັນທຶກກອງປະຊຸມສາມັນຜູ້ຖືຫຸ້ນປະຈຳປີ 2024. ໃນນີ້ກອງປະຊຸມຈະຕ້ອງລົງມະຕິອະນຸມັດດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ສຳລັບບັນດາທ່ານຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມແບບສ່ອງໜ້າ, ຖ້າຫາກຜູ້ຖືຫຸ້ນທ່ານໃດບໍ່ເຫັນດີ, ກະລຸນາຍົກບັດຂຶ້ນສູງໆ ເພື່ອໃຫ້ເຈົ້າໜ້າທີ່ຂອງບໍລິສັດໄປເກັບບັດລົງຄະແນນຈາກທ່ານ ແລະ ສຳລັບບັນດາທ່ານທີ່ເຂົ້າຮ່ວມການປະຊຸມແບບອອນລາຍ, ກະລຸນາກົດປຸ່ມເຫັນດີ ຫຼື ບໍ່ເຫັນດີ. ຂໍເຊີນ. ເຈົ້າ, ຊັ້ນການນັບຄະແນນສຽງກໍສຳເລັດແລ້ວ. ຂ້າພະເຈົ້າຂໍປະກາດຜົນນັບຄະແນນສຽງດັ່ງນີ້: ໜຶ່ງ ເຫັນດີ 1 ຕື້ 4 ລ້ານ 75 4 ພັນ 903 572 ສຽງ ຫຼືວ່າຫຸ້ນເນາະ, ເຊິ່ງວ່າເທົ່າກັບ 100 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ກໍຖືວ່າບໍ່ມີສຽງທີ່ບໍ່ເຫັນດີເນາະ. ສະນັ້ນ ຂ້າພະເຈົ້າຂໍສະຫຼຸບວ່າກອງປະຊຸມມີມະຕິເປັນເອກະພາບ ຮັບຮອງເອົາບົດບັນທຶກກອງປະຊຸມສາມັນຜູ້ຖືຫຸ້ນປະຈຳປີ 2024 ດ້ວຍຄະແນນສຽງທີ່ຂ້າພະເຈົ້າເວົ້າໄປເມື່ອກີ້ນີ້ເນາະ, ເທົ່າກັບ 100 ສ່ວນຮ້ອຍຂອງຈຳນວນສຽງທັງໝົດທີ່ເຂົ້າຮ່ວມກອງປະຊຸມ. ສະນັ້ນ ຂໍເຊີນທ່ານຜູ້ອຳນວຍການໃຫຍ່ສະເໜີວາລະຕໍ່ໄປ. ເຈົ້າ, ເຊີນ.